ສະບາຍດີພີ່ນ້ອງທຸກຄົນ. ມື້ນີ້ອ້າຍນົກຢູ່ກັບທົ່ງໄຮ່ທົ່ງນາ ເຂົ້າກຳລັງສຸກເຫຼືອງເຮືອງໆຢູ່ພີ່ນ້ອງ. ພາບບັນຍາກາດຍາມເຊົ້າໆ ໂອ້ ຄັກອີ່ຫຼີພີ່ນ້ອງ. ເບິ່ງໜ້ອຍໜຶ່ງນຳກັນ ນີ້ ເຫັນບໍ່? ທົ່ງນາໄຊຍະບູລີ. ມາຂ້າງນີ້ ຂ້າງນີ້ກໍເປັນທົ່ງນາເນາະ. ຖຽງນານ້ອຍຄອຍຮັກ ແຕ່ຢູ່ຄົນດຽວ ມາຢ້ຽມເບິ່ງທົ່ງໄຮ່ທົ່ງນາ. ມື້ນີ້ອ້າຍນົກຈະຍົກບັນຫາໜຶ່ງມາໃຫ້ພີ່ນ້ອງໄດ້ຮັບຟັງ. ບັນຫາກໍຄືທີ່ວ່າ ເປັນຫຍັງຜູ້ຍິງບາງຄົນຈຶ່ງບໍ່ຢາກໄດ້ຜົວ ຈຶ່ງບໍ່ຢາກແຕ່ງງານກັບຜູ້ຊາຍໃນຍຸກປັດຈຸບັນນີ້ເນາະ. ມັນມີຫຼາຍປັດໄຈພີ່ນ້ອງ ຫຼາຍປັດໄຈ ຫຼາຍບັນຫາທີ່ເກີດຂຶ້ນຢູ່ໃນສັງຄົມນີ້ ແລະ ເຮັດໃຫ້ຜູ້ຍິງເຫັນໄດ້ ກໍເລີຍຄິດບໍ່ຢາກໄດ້ຜົວ ບໍ່ຢາກໄດ້ຄອບຄົວ ເລີຍຢາກຢູ່ຄົນດຽວເນາະ. ບັນຫາທີໜຶ່ງ ຜູ້ຍິງເຂົາເຈົ້າຢາກມີຄວາມເປັນເອກະລາດຂອງຕົວເອງ ໂດຍບໍ່ຢາກເພິ່ງພາຜູ້ຊາຍອີກ ເພາະວ່າຜູ້ຍິງລາງຄົນນີ້ເຂົາເຈົ້າຮຽນດີ ຮຽນສູງ ຫາເງິນໄດ້ດີ ຫາເງິນໄດ້ຫຼາຍ ບາງຄົນໄດ້ຫຼາຍກວ່າຜູ້ຊາຍກໍມີພີ່ນ້ອງ. ກໍເລີຍຄິດບໍ່ຢາກເອົາຜູ້ຊາຍມາເປັນທີ່ເພິ່ງ ເໝືອນກັບສະໄໝເກົ່າແລ້ວພີ່ນ້ອງເນາະ. ບັນຫາທີສອງມາແລ້ວແມ່ນບັນຫາຜູ້ຍິງກໍຈະເບື່ອ ເບື່ອຄວາມຮັກ. ລາງຄົນເຂົາເຈົ້າປະສົບການບໍ່ດີກັບເລື່ອງຄວາມຮັກ ຕອນເປັນຊູ້ເປັນແຟນ ໄລຍະທຳອິດກໍຫວານຈຽບເນາະ ຢູ່ກັນໄປຢູ່ກັນມາກໍເບື່ອໜ່າຍກັນ. ບໍ່ວ່າແຕ່ຊ່ວງໄລຍະເປັນຊູ້ເປັນແຟນ ຫຼື ໄລຍະສ້າງຄອບຄົວໄປແລ້ວ ຢູ່ນຳກັນບໍ່ດົນກໍມີຫຼາຍບັນຫາເກີດຂຶ້ນ ບໍ່ວ່າຈະເປັນຝ່າຍຍິງ ຫຼືວ່າຝ່າຍຊາຍ. ບາງເທື່ອກໍເປັນຝ່າຍຊາຍເປັນຕົວສ້າງບັນຫາໃຫ້ກັບຜູ້ຍິງເນາະ ເຮັດໃຫ້ຄອບຄົວແຕກແຍກ ເຮັດໃຫ້ຄອບຄົວບໍ່ມີຄວາມສະຫງົບ ເຮັດໃຫ້ຄອບຄົວມີບັນຫາຫຼາຍອັນ ກໍເລີຍແຍກກັນອອກ ເຮັດໃຫ້ຜູ້ຍິງນີ້ເບື່ອ ເບື່ອກັບຊີວິດ ເບື່ອກັບຄວາມຮັກອີກແລ້ວເນາະ. ບັນຫາທີສາມນີ້ ຜູ້ຍິງເຂົາເຈົ້າຢາກຢູ່ຕາມໃຈຂອງຕົວເອງ ເພາະວ່າການມີຄອບຄົວນີ້ມັນມີພາລະ ມັນມີຫຼາຍບັນຫາ ກໍເລີຍຄິດຢາກຈະເຮັດວຽກ ຫາເງິນຫາຄຳ ຢາກຈະໄປທ່ອງທ່ຽວ ຢາກຈະດູແລຕົວເອງແທນດີກວ່າເນາະ. ບັນຫາທີສີ່ລະແມ່ນ ຜູ້ຍິງເຂົາເຈົ້າບໍ່ຢາກເຊື່ອໃນລະບົບການແຕ່ງງານແບບເກົ່າ ຄິດວ່າການແຕ່ງງານ ການມີຄອບຄົວມັນບໍ່ຈຳເປັນອີກແລ້ວ ເພາະວ່າການຊອກຫາຄວາມສຸກນີ້ນະ ໃຫ້ກັບຕົວເອງນີ້ ມັນບໍ່ຈຳເປັນຕ້ອງມີຜົວກໍໄດ້ ນີ້ພີ່ນ້ອງ ຄວາມຄິດຂອງເຂົາເຈົ້າເນາະ. ບັນຫາທີຫ້າລະແມ່ນ ເຂົາເຈົ້າຍັງກັງວົນເລື່ອງການຈະມີຄອບຄົວ ເພາະວ່າການທີ່ຈະມີຄອບຄົວນະ ການທີ່ແຕ່ງງານເປັນຄອບຄົວໄປແລ້ວ ມັນຕ້ອງມີລູກພີ່ນ້ອງ. ຖ້າມີລູກມີເຕົ້າແລ້ວ ມັນຕ້ອງມີພາລະຫຼາຍຂຶ້ນເນາະ. ສັງຄົມຊຸມື້ນີ້ມັນ ຖ້າມີລູກແລ້ວແຮ່ງການໃຊ້ຈ່າຍຫຼາຍພີ່ນ້ອງ. ເອົາລູກໄປຝາກຮຽນ ລູກຢາກໄດ້ນັ້ນ ລູກຢາກໄດ້ນີ້ ເຮົາກໍຫາເງິນຍັງບໍ່ທັນແບບນີ້ເນາະ ເນາະ ເຮັດໃຫ້ຄວາມກັງວົນຂອງເຂົາເຈົ້ານີ້ມີຫຼາຍບັນຫາ ບັນຫານີ້ກໍເຂົ້າມາແຊກຊ້ອນເຂົ້າຕື່ມເນາະ. ນອກນັ້ນກໍຍັງມີບັນຫາເລື່ອງຕ້ອງໄດ້ດູແລຄອບຄົວ ຕ້ອງໄດ້ຮັບຜິດຊອບຄອບຄົວໃຫ້ສູງຂຶ້ນເນາະ. ທັງໝົດທັງມວນນີ້ນະ ເຂົາຍັງກັງວົນວ່າເຂົາຈະຮັບໄຫວບໍ່ເນາະ. ຜູ້ຍິງນີ້ເຂົາຈະຄິດແຕ່ນັ້ນ ວ່າຈະຮັບໄຫວບໍ່. ບັນຫາສຸດທ້າຍກໍຄືບັນຫາທີຫົກ ສັງຄົມຍຸກປັດຈຸບັນນີ້ນະ ມັນປ່ຽນໄປພີ່ນ້ອງ ມັນປ່ຽນໄປ. ທັດສະນະຄະຕິຂອງຄົນເຮົາມັນເປີດກວ້າງ. ການທີ່ຢູ່ຄົນດຽວ ບໍ່ເອົາຜົວ ບໍ່ແຕ່ງງານ ມັນບໍ່ແມ່ນເລື່ອງແປກໃນສັງຄົມໃນຍຸກປັດຈຸບັນຂອງຜູ້ຍິງອີກແລ້ວ. ເພາະວ່າມັນເຫັນຫຼາຍ ມີຫຼາຍພີ່ນ້ອງ ກໍເລີຍບໍ່ເປັນເລື່ອງແປກສຳລັບເຂົາເນາະ. ເອົາ ເຮົາຈະຍົກບັນຫາຫ້າຫົກບັນຫາມາໃຫ້ພີ່ນ້ອງໄດ້ຮັບຟັງໜ້ອຍໜຶ່ງເນາະ. ແຕ່ວ່າທຸກໆບັນຫາຫັ້ນ ຂະຫຍາຍໄປໄດ້ກໍໄດ້ ແຕ່ວ່າອ້າຍນົກຈະບໍ່ໄດ້ຂະຫຍາຍ ເພາະວ່າມັນຈະຍາວໄປຕື່ມ ບາງຄົນກໍຂີ້ຄ້ານຟັງເນາະ. ເອົາ ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລ ກົດແຊ ກົດຕິດຕາມໃນຊ່ອງຂອງນຶກພາຊົມແດ່ເນາະ. ຖ້າວ່າອ້າຍນົກເວົ້າຜິດພາດປະການໃດ ກໍຂໍອະໄພມາຍັງທຸກໆຄົນເນາະ ແລະ ອ້າຍນົກກໍບໍ່ໄດ້ເຂົ້າຂ້າງຜູ້ໃດ ບໍ່ໄດ້ເຂົ້າຂ້າງຝ່າຍຜູ້ຍິງເນາະ ເພາະວ່ານຳສະເໜີຄວາມເປັນຈິງໃນຍຸກປັດຈຸບັນນີ້ນະ ໃຫ້ຜູ້ຊາຍ ໃຫ້ສັງຄົມ ໃຫ້ພີ່ໃຫ້ນ້ອງໄດ້ຮັບຟັງນຳກັນເນາະ ດ້ວຍເຫດແລະຜົນໃດທີ່ຜູ້ຍິງຈຶ່ງບໍ່ຢາກໄດ້ຜົວ ຜູ້ຍິງຈຶ່ງບໍ່ຢາກມີແຟນ ບໍ່ຢາກໄດ້ຄອບຄົວອີກຕໍ່ໄປ. ເພາະວ່າສັງຄົມນີ້ມີຫຼາຍບັນຫາ ມີຫຼາຍປັດໄຈ ເຮັດໃຫ້ຜູ້ຍິງເຂົາເຈົ້າເບື່ອໜ່າຍເນາະ ພີ່ນ້ອງເນາະ. ເອົາ ວັນນີ້ຂໍຂອບໃຈທຸກໆຄົນທີ່ເຂົ້າມາຮັບຊົມ.